ຄະນະພະເຖລານຸເຖລະ ໃນກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ພ້ອມດ້ວຍສາຍບຸນກຸ່ມເທບທິດາທຳ ແລະ ຍາດໂຍມ ເດີນທາງໄປເຂົ້າຢ້ຽມຊົມການວາງສະແດງຮູບພາບຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ. ໃນວັນທີ 24 ພະຈິກ 2025 ຄະນະບໍລິຫານງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນຳພາໂດຍພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການ ພ້ອມດ້ວຍຄະນະພະເຖລານຸເຖລະ, ຄະນະຍາດໂຍມສາຍບຸນກຸ່ມເທບທິດາທຳ ໄດ້ເດີນທາງເຂົ້າຢ້ຽມຊົມການວາງສະແດງຮູບພາບຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ, ເຊິ່ງຫຼັງຈາກເດີນທາງຮອດຫ້ອງວາງສະແດງມູນເຊື້ອ, ທາງຄະນະກໍໄດ້ຈັດຕັ້ງພິທີວາງກະຕ່າດອກໄມ້ຢ່າງສົມກຽດ ຢູ່ຕໍ່ໜ້າຮູບຫຼໍ່ປະທານສຸພານຸວົງ ເພື່ອສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງ ຕໍ່ຄວາມເສຍສະຫຼະ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງທີ່ປະທານສຸພານຸວົງໄດ້ອຸທິດຕະຫຼອດຊີວິດ ເພື່ອພາລະກິດປົດປ່ອຍຊາດ, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ຄະນະຮັບຜິດຊອບຈາກສະພາແຫ່ງຊາດກໍໄດ້ນຳພາຢ້ຽມຊົມ ແລະ ອະທິບາຍໃຫ້ຂໍ້ມູນກ່ຽວກັບປະຫວັດຄວາມເປັນມາຂອງສະພາແຫ່ງຊາດໃນແຕ່ລະໄລຍະ ຕັ້ງແຕ່ຊຸດທີ 1 ຫຼື ຊຸດທຳອິດ ໃນວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນທົ່ວປະເທດໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງຈັນ. ກອງປະຊຸມໄດ້ເປັນເອກະສັນກັນຜ່ານບັນດາມະຕິອັນເປັນປະຫວັດສາດ, ຕົກລົງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ສ້າງຕັ້ງສະພາປະຊາຊົນສູງສຸດ, ແຕ່ງຕັ້ງປະທານປະເທດ, ສ້າງຕັ້ງລັດຖະບານ ສປປ ລາວ, ກຳນົດທຸງຊາດ, ເພງຊາດ ແລະ ພາສາທາງການ, ເຊິ່ງເປັນການໄຂສັງການໃໝ່, ສັງການແຫ່ງເອກະລາດ, ອິດສະຫຼະພາບທີ່ແທ້ຈິງຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ສະພາປະຊາຊົນທັງຊຸດທີ 1 ແລະ ຊຸດທີ 2 ແມ່ນດຳເນີນວຽກງານຢູ່ຕຶກສະພາປະຊາຊົນສູງສຸດ ທີ່ຕັ້ງຢູ່ຂ້າງປະຕູໄຊ, ເຊິ່ງຕຶກຫຼັງດັ່ງກ່າວສ້າງຕັ້ງຂຶ້ນໃນປີ 1955 ແລະ ໄດ້ນຳໃຊ້ເປັນຕຶກສະພາປະຊາຊົນສູງສຸດແຕ່ປີ 1975 ຫາ 1989. ໃນປັດຈຸບັນແມ່ນຫ້ອງການສຳນັກງານນາຍົກລັດຖະມົນຕີ. ຕໍ່ມາ, ສະພາແຫ່ງຊາດຊຸດທີ 3 ໄດ້ສ້າງຕຶກສະພາແຫ່ງຊາດທາດຫຼວງຫຼັງເກົ່າ ທີ່ສ້າງຂຶ້ນໃນປີ 1989 ເຊິ່ງຕຶກດັ່ງກ່າວແມ່ນສ້າງໃນລັກສະນະເປັນຮູບສາມຈອມ, ເຊິ່ງໝາຍເຖິງໂຄງປະກອບຂອງຊາດລາວ ແມ່ນປະກອບດ້ວຍສາມຊົນເຜົ່າໃຫຍ່ຄື ລາວລຸ່ມ, ລາວສູງ, ລາວເທິງ. ມາເຖິງວັນທີ 1 ພະຈິກ 2017 ຈຶ່ງໄດ້ເລີ່ມສ້າງຫໍສະພາແຫ່ງຊາດຫຼັງໃໝ່ ແລະ ສຳເລັດພ້ອມທັງມອບຮັບຈາກສະພາແຫ່ງຊາດ ສສ ຫວຽດນາມ ໃນວັນທີ 10 ສິງຫາ 2021 ແລະ ນຳໃຊ້ມາຈົນເຖິງປັດຈຸບັນ. ຈາກນັ້ນ, ຄະນະກໍໄດ້ຢ້ຽມຊົມ ແລະ ຖ່າຍຮູບກັບຮູບພາບຂອງປະທານສະພາແຫ່ງຊາດ ແຕ່ອະດີດຈົນເຖິງປັດຈຸບັນ ມີທັງໝົດຫົກທ່ານ ປະກອບມີ ທ່ານປະທານສຸພານຸວົງ, ທ່ານ ໜູຮັກ ພູມສະຫວັນ, ທ່ານ ສະໝານ ວິຍະເກດ, ທ່ານ ທອງສິງ ທຳມະວົງ, ທ່ານນາງ ປານີ ຢາທໍ່ຕູ້ ແລະ ທ່ານ ໄຊສົມພອນ ພົມວິຫານ ໃນຊຸດປັດຈຸບັນ ແລະ ນຳພາຢ້ຽມຊົມຮູບພາບຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ, ຢ້ຽມຊົມຫ້ອງມູນເຊື້ອທີ່ໄດ້ວາງສະແດງວັດຖຸພັນ, ຮູບພາບ ແລະ ສາລະຄະດີປະຫວັດຄວາມເປັນມາຂອງສະພາແຫ່ງຊາດ ແລະ ຢ້ຽມຊົມຫ້ອງປະຊຸມໃຫຍ່ຂອງສະພາແຫ່ງຊາດທີ່ມີຄວາມທັນສະໄໝ. ສຳລັບການຈັດງານວາງສະແດງຄັ້ງນີ້ ແມ່ນເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ, ສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດຂອງພັກ ເປັນຕົ້ນ ວັນຊາດທີ 2 ທັນວາ 2025 ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າຄົບຮອບ 105 ປີ ແລະ ທັງເປັນການຫວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດ ໃຫ້ແກ່ພະນັກງານລັດຖະກອນ, ນັກສຶກສາ, ນ້ອງນັກຮຽນ ແລະ ພາກສ່ວນຕ່າງໆໄດ້ຮັບຮູ້ເຂົ້າໃຈ, ສ້າງຈິດສຳນຶກ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັບຮູ້ເຖິງຜົນງານການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງຜູ້ນຳການປະຕິວັດລາວໃນເມື່ອກ່ອນ, ລວມເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ, ໂດຍໄດ້ເປີດໃຫ້ເຂົ້າຢ້ຽມຊົມ ເລີ່ມແຕ່ວັນທີ 24 ຈົນເຖິງວັນທີ 28 ພະຈິກ 2025 ໃນໂມງລັດຖະການ.